ໃນຕອນເຊົ້າຂອງວັນທີ 16 ສິງຫາ ປີ 2024 ທີ່ສະໂມສອນບ້ານຜາສະຫງົບ ເມືອງອະນຸວົງ ແຂວງໄຊສົມບູນ, ກອງບັນຊາການ ປກສ ເມືອງອະນຸວົງ ໄດ້ຈັດພິທີຝຶກອົບຮົມວຽກງານວິຊາສະເພາະໃຫ້ກັບ ປກສ ບ້ານ, ກຸ່ມບ້ານເທດສະບານເມືອງອະນຸວົງ ໂດຍການເປັນປະທານຂອງທ່ານ ນາງ ເພັດນິຍົມ ພົມມະລິນ ຮອງເລຂາພັກເມືອງ, ຜູ້ຊີ້ນຳວຽກງານພັກພະນັກງານ, ມີທ່ານ ພັນໂທ ດາວັນ ດວງມະນີ ຮອງກອງບັນຊາການ ປກສ ເມືອງອະນຸວົງ, ເຂົ້າຮ່ວມມີ ຮອງສຳມະໂນຄົວ ແລະ ກໍ່ສ້າງຮາກຖານ ປກສ ແຂວງ, ປກສ ບ້ານ, ກອງບັນຊາການທະຫານເມືອງ, ມີນາຍບ້ານສີ່ບ້ານເທດສະບານ ຕະຫຼອດຮອດຄູຝຶກອົບຮົມຈາກ ປກສ ເມືອງເຂົ້າຮ່ວມໃນຄັ້ງນີ້. ໃນບັ້ນຝຶກອົບຮົມຄັ້ງນີ້, ຄູຝຶກຈາກ ປກສ ເມືອງອະນຸວົງ ໄດ້ຜັດປ່ຽນກັນບັນຍາຍບັນດາເອກະສານທີ່ກ່ຽວຂ້ອງ ໂດຍສະເພາະຄື ຄວາມຮູ້ທົ່ວໄປກ່ຽວກັບວຽກງານຈົດທະບຽນ ແລະ ຄຸ້ມຄອງກວດກາອາຊີບພາຫະນະພິເສດ, ວຽກງານສ້າງຄອບຄົວ ແລະ ບ້ານປ້ອງກັນຄວາມສະຫງົບດີ, ເອກະສານການຈັດຕັ້ງປະຕິບັດວຽກງານການເຄື່ອນໄຫວຂອງ ປກສ ກຸ່ມບ້ານ, ວຽກງານປ້ອງກັນສະຖານທີ່ເກີດເຫດ, ວຽກງານສືບສວນສອບສວນຂັ້ນຕົ້ນ ແລະ ກົດໝາຍວ່າດ້ວຍການຕ້ານການຄ້າມະນຸດ, ວຽກງານສະກັດກັ້ນຕ້ານຢາເສບຕິດ. ຈຸດປະສົງການຝຶກອົບຮົມໃນຄັ້ງນີ້ ແມ່ນເພື່ອໃຫ້ນັກສຳມະນາກອນທຸກທ່ານໄດ້ມີຄວາມເຂົ້າໃຈຈະແຈ້ງ ແລະ ເລິກເຊິ່ງ. ການຝຶກອົບຮົມຄັ້ງນີ້ຈະຊ່ວຍໃຫ້ ປກສ ກຸ່ມບ້ານ ແລະ ປກສ ບ້ານ ໃນເທດສະບານເມືອງອະນຸວົງ ສາມາດເຄື່ອນໄຫວວຽກງານຕາມສິດໜ້າທີ່ ແລະ ພາລະບົດບາດຂອງຕົນໄດ້ຢ່າງມີປະສິດທິພາບຢ່າງແຂງແຮງ ໃນການເປັນເສນາທິການໃຫ້ແກ່ວຽກງານວິຊາສະເພາະ ທັງໄລຍະສັ້ນ ແລະ ໄລຍະຍາວ, ປັບປຸງການຮັບໃຊ້ໜ້າທີ່ການເມືອງ, ວຽກງານປ້ອງກັນຄວາມສະຫງົບສຸກໃນໄລຍະໃໝ່, ສົ່ງເສີມໃຫ້ບັນດາບ້ານມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ ແລະ ມີຄວາມປອດໄພໃນສັງຄົມ, ເພີ່ມປະສິດທິພາບໃນການສະກັດກັ້ນຕ້ານປາກົດການຫຍໍ້ທໍ້ຕ່າງໆ ທີ່ຈະເກີດຂຶ້ນຢູ່ແຕ່ລະທ້ອງຖິ່ນຂອງບ້ານທົ່ວເມືອງໃຫ້ມີຄວາມສະຫງົບຢ່າງແທ້ຈິງ. ໃນຕອນທ້າຍຂອງພິທີ, ປະທານຍັງໄດ້ໂອ້ລົມຕໍ່ນັກສຳມະນາກອນຕື່ມອີກວ່າ ທຸກທ່ານຈະໄດ້ຮັບຮູ້ ແລະ ປະສົບການທີ່ມີຄຸນຄ່າຈາກການຝຶກອົບຮົມໃນຄັ້ງນີ້. ຂໍໃຫ້ພວກເຮົາຮ່ວມກັນເຮັດວຽກຢ່າງຫ້າວຫັນ ເພື່ອປັບປຸງຄວາມປອດໄພ ແລະ ຄວາມສະຫງົບສຸກໃນສັງຄົມ. ໃຊ້ວິທີການລະບຸ, ປ້ອງກັນ ແລະ ແກ້ໄຂບັນຫາສັງຄົມຕ່າງໆ. ມັນອາດຈະລວມເຖິງຍຸດທະສາດການໃຫ້ຄວາມຮູ້ແກ່ຊຸມຊົນ, ການສ້າງຄວາມຮ່ວມມືລະຫວ່າງເຈົ້າໜ້າທີ່ ແລະ ປະຊາຊົນໃຫ້ດີຂຶ້ນເລື້ອຍໆ. ຮ້ອງໃຫ້ບັນດາສະຫາຍທຸກສະຫາຍ ຈົ່ງໄດ້ເຊີດຊູຄວາມຮັບຜິດຊອບ, ຍົກສູງສະຕິປັນຍາໃນການຝຶກອົບຮົມ, ໃນການແລກປ່ຽນຄວາມຮູ້ກ່ຽວກັບວຽກງານ ປກສ ຢູ່ໃນບ້ານ ກັບບັນດາຄູອາຈານທີ່ຈະລົງມາສິດສອນໃຫ້ກັບບັນດາສະຫາຍໃນໄລຍະເວລາທີ່ວ່າ 1 ວັນ.